ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ມາພໍ້ກັນແຕ່ເຊົ້າພີ່ນ້ອງ. ມື້ນີ້ຕື່ນຕັ້ງແຕ່ຕີ 5 ຕື່ນຕີ 5 ໄປຖອນຢາງພີ່ນ້ອງເອີຍ. ຕອນເຊົ້າກໍອາກາດຊິເຢັນໆຈັກໜ້ອຍ. ນ້ຳໝອກລົງພີ່ນ້ອງ ຈົນບໍ່ເຫັນຫົນທາງ. ຄືວ່າເນາະ ມັນກໍຮອດໜ້າໜາວແລ້ວ ນ້ຳໝອກກໍລົງແດ່ເນາະ. ໃກ້ຊິຮອດບ່ອນຖອນຢາງແລ້ວພີ່ນ້ອງ. ອ້າວ ມື້ນີ້ກໍຮອດບ່ອນຖອນຢາງແລ້ວ. ມາເບິ່ງວິທີຖອນຕົ້ນຢາງເນາະພີ່ນ້ອງເນາະ. ຜ່ານໄປໜຶ່ງຕົ້ນ ຕົ້ນທີສອງຖັດມາ ເຮັດ ມັນກໍໃຊ້ແຮງພໍສົມຄວນພີ່ນ້ອງ. ເຮົາຖອນແຕ່ລະຕົ້ນນີ້ກໍໃຊ້ແຮງພໍສົມຄວນເດ້ພີ່ນ້ອງ ກວ່າຊິຂຶ້ນແຕ່ລະຕົ້ນ. ນີ້ຄືຕົ້ນຢາງທີ່ເຮົາຖອນຂຶ້ນມາ ແລະ ຕົ້ນທີ່ໃຊ້ໄດ້ເນາະພີ່ນ້ອງເນາະ. ແອັກຊັນ. ຫຼັງຈາກເຮົາຖອນຂຶ້ນມາໄດ້ຫຼາຍແລ້ວ ເຮົາກໍມາຫັກປາຍມັນອອກເນາະ ເພື່ອວ່າເຮົາຊິໄດ້ແບກເອົາໄປຄີບໄປຕັດ. ນີ້ຫັກປາຍມັນອອກແບບນີ້ພີ່ນ້ອງ ກໍເຫຼືອແຕ່ຕົ້ນ. ຫຼັງຈາກເຮົາຫັກປາຍມັນອອກແລ້ວ ເຮົາກໍຂົນເຂົ້າມາຢູ່ໃນຮົ່ມເນາະພີ່ນ້ອງ. ຂົນເຂົ້າມາເພື່ອໃຫ້ພະແນກເພິ່ນຄີບ ເພິ່ນຕັດ ແລະ ເພິ່ນມັດ. ນີ້ພະແນກຄີບ. ເອົາ ມາເບິ່ງຜູ້ບ່າວໂສດເຮົາ ຄີບຢາງພີ່ນ້ອງ. ຜູ້ບ່າວໂສດ ຊາຍໂສດ. ໂອ້ຍ ລາວເກັ່ງເດີ ຜູ້ບ່າວເຮົານີ້. ລາວຖອນມື້ໜຶ່ງໄດ້ຕັ້ງ 3-4 ພັນພຸ້ນເດີ. ຂໍອະນຸຍາດເດີ ຖ່າຍເດີ. ອໍ ລາວຄີບໄວເດີ. ຫຼັງຈາກເຮົາຄີບຕົ້ນມັນອອກ ແລ້ວກໍຄີບໄອ້ຮາກຝອຍມັນອອກເນາະພີ່ນ້ອງ. ນີ້ຄືທີມງານ. ເອົາ ມາເບິ່ງໃກ້ໆ ຜູ້ບ່າວເຮົາຄີບຢາງພີ່ນ້ອງ. ເພິ່ນກໍຊິຈັບຂຶ້ນມາຈັ່ງຊີ້ເນາະ ຈັບມາລຽງໆ ແລ້ວຄີບຕັດ ຟຶບ ຟຶບ ປຶບ. ໂອ້ ລາວໄວເດີ ຜູ້ບ່າວໂສດເຮົານີ້. ຫຼັງຈາກເຮົາຕັດແລ້ວ ຄີບແລ້ວ ມັດແລ້ວ ເຮົາກໍມາຂົນຂຶ້ນລົດເນາະພີ່ນ້ອງເນາະ. ສະບາຍດີ ຄືເວລາປ້ອງປາຍເບິດສູ່ຄູ່ສູ່ຄົນ 5 ໂມງເຢັນແລ້ວ ແລ້ວແລ້ວ ກໍເລີຍພາກັນຂົນຢາງຂຶ້ນລົດພີ່ນ້ອງ. ນີ້ຝົນກໍກຳລັງຈະຕົກນະ. ນີ້ຄືທີມງານຖອນຢາງ. ຕາເວັນກຳລັງຈະຕົກດິນແລ້ວ. ນີ້ນາຍຫົວ. ອ້າວ ຄລິບເຮົາກໍຈົບລົງພຽງເທົ່ານີ້ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ.